ຮ້ານຄ້າບໍ່ຫຼາຍປານໃດ. ອັນນີ້ໜ້າທີ່ມັນຈະເປັນຮ້ານຄ້າໝົດເລີຍ ແຕ່ວ່າມັນບໍ່ມີຮ້ານຄ້າມາເລີຍ. ດົນຕີ ອັນນີ້ແມ່ນດົນຕີນ້ອງກິບ. ຢາກກິນຕຳຄົກ 15 ພັນ. ຮ້ານຄ້າຈັກຮ້ານນັບກໍໄດ້. ຫາກໍມາລົງກໍມີ. ນີ້ ອັນນີ້ເປັນໂລຕີ. ໂອ້ ຕັ້ງວົງຢູ່ນອກນີ້ກໍມີ. ອັນນີ້ແມ່ຄ້າເນຍ ເຂົ້າມາຢູ່ກຳຊ້າຍມື ມາກໍອຸດໜູນກັນໄດ້. ມີທຸກຢ່າງ ນ້ຳເຢັນ ນ້ຳອັນນັ້ນແຊ່. ມີປະມານ 10 ກວ່າຮ້ານ. ອັນນີ້ກໍຕຳ ໃສ່ ຈານ ເງິນພໍຫັ້ນເດ. ກິນ ກິນ ລະໝົດ. ປາດໂທ້ ແມ່ຄ້າສົ້ມຕຳ ອັນນີ້ແມ່ຄ້າສົ້ມຕຳ. ເຈົ້ານັ່ງດີໆກັນເດີ ລົງເຟສກໍໄດ້. ບໍ່ໄດ້ລົງເຟສຫຼອກ. ແບບຂອງ ອັນອື່ນແບບຂອງກັນ. ນີ້ສົ້ມຕຳ ມີບໍ່ຫຼາຍຮ້ານຫຼອກ. ຕຳຫຍັງ ຕຳເຂົ້າຫຍັງ ກິນນີ້ຫາເຮົາເດີ ເອົາໄປ ເອົາຄລິບອັນນີ້ກ່ອນ. ອັນນີ້ບັນຍາກາດຢູ່ແຄມ ເດີ່ນແຄມອັນນັ້ນ. ຈັກໜ້ອຍ ດຽວຜົມຮ້ອນເດ້ ດຽວກໍວ່າ ເຮັດຕາເຍີ້ມກໍໄດ້ ຮ້ອນບໍ່? ອັນນີ້ເປັນຮ້ານ ເປັນລານເບຍນີ້ນະ ກຳລັງເອົາເຕັນຂຶ້ນພຸ້ນ ລານເບຍ ກິນໄຫວບໍ່? ຜູ້ໃດມາແລ້ວກໍມາເລີຍ ຫຼາຍພຸ້ນ. ຮູ້ໆກັນຢູ່ເນາະ ໄອ້ໄຊຍະບູລີນີ້ກິນເບຍເກັ່ງຢູ່ແລ້ວ. ພາໄປເບິ່ງອັນເຄື່ອງສຽງ ເຄື່ອງດົນຕີເພິ່ນ. ອັນນີ້ເປັນວົງດົນຕີນ້ອງກິບ ກຳລັງມາຕັ້ງໂຕະ ຕັ້ງເຕັນ ຕັ້ງເຄື່ອງສຽງ. ອັນນັ້ນແມ່ນທີມງານເພິ່ນຢູ່ກອງກົກອັນນັ້ນນະ. ໂອ້ ເດີ່ນກວ້າງຢູ່. ຕອນນີ້ກໍທ່ຽງແລ້ວ ກໍຍັງບໍ່ທັນໄດ້ເລີ່ມງານເລີ່ມອັນນັ້ນເທື່ອ. ສົງໄສຢ່າງໄດ້ກິນກໍປະມານ 5 ໂມງ 6 ໂມງນີ້ຕິ. ນີ້ ອັນນີ້ແມ່ນສາຍແຂ່ງ ລໍຖ້າກິນເບຍບັດນີ້ຕິ ນີ້ກໍໄດ້. ວ່າຈຳເປັນນີ້ຕິ ບໍລິເວນລອບໆ ອັນງານກໍຈະແບບນີ້ ຮ້ານຄ້າ ສາມຮຽວສີ່ຮຽວແລ້ວເດ້ ເຫັນເລາະເດີ ເລາະຫາສັ່ງກັນ. ອັນນີ້ແມ່ນຮ້ານສົ້ມຕຳ ໄຂ່ລູກແມ່ນຫຍັງກໍມີ ໄຂ່ລູກກໍມີ. ບໍ່ມີບ່ອນນັ່ງກິນເລີຍ ຕົວນີ້ນະ. ເຈົ້າຂອງຫ້ອຍ ເຈົ້າຂອງນະ ໃຫ້ລູກຄ້ານັ່ງ. ຂອງນ້ຳຕານ ປະມານນີ້ ລອບໆ ອັນໜ້າງານເພິ່ນ ຮ້ານກໍຢູ່ປະມານ 10 ປາຍ 20 ເນາະ ໄດ້ຢູ່ 10 ປາຍ 20 ປາຍຮ້ານ. ຫັ້ນໂຕທີ່ນາຍພານພາຂຶ້ນໄປແລ້ວພຸ້ນ ໂຕສູງໆພຸ້ນ. ອັນກົກໄຮ ກົກອັນນັ້ນແມ່ນຂຽວໆຫັ້ນ ອັນນັ້ນແມ່ນກົກໄຮ ແລະຈອມຖ້ຳກໍຄືຢູ່ພຸ້ນ ຈອມຖ້ຳສູງໆ ແຕ່ວ່າບໍ່ໄດ້ພາຂຶ້ນໄປດອກ ເພາະວ່າມັນ ຜູ້ເຖົ້າຜູ້ແກ່ເພິ່ນບໍ່ໃຫ້ຂຶ້ນໄປ.